ເດ້ເນາະ. ເພິ່ນກະເປັນຫວັດເປັນໄຂ້ພ້ອມກັບແມ່ ໄຂ້ແດ່ເປັນຫວັດປຶດໆ. ຖູເອົານຳລຸງໝໍກ່ອນຕິ ລູກນ້ຳນະ. ເອົາເລີຍ ຖູເອົາກ່ອນ. ແກະບໍ່ລູກ? ພໍແລ້ວ ເອົາອັນດຽວເດີ ເອົາຂວດໜຶ່ງລູກ. ພໍແລ້ວເດ້ນີ້ ເຈົ້າເອົາເລີຍລູກ. ຂອບໃຈເດີລຸງໝໍ ວ່າແມ່. ໂດຍ ກິນຫຼາຍໆເດີ. ໂດຍ ວ່າແມ່. ກິນໃຫ້ແຂງແຮງນະ. ໂອ້ ຄໍແດງ ອາມິດານກໍຂຶ້ນ. ດຽວມາເບິ່ງນຳທ່ານໝໍກໍໄດ້. ນີ້ ອາມິດານລະມັນໄຂ່ ເຫັນບໍ່ ທາງເບື້ອງນີ້ກັບເບື້ອງນີ້ເດ້ ສອງເບື້ອງນີ້ເນາະ. ໂດຍ. ມັນເປັນອັກເສບ. ສະເພາະເພິ່ນຍັງເຈັບເສັດໆແລ້ວເນາະ. ບໍ່ໄດ້ກິນຢາໄດ໋ ອັນນັ້ນ ຊື້ອັນນັ້ນສະເປເດ້ ຖາມເພິ່ນກໍ ເພິ່ນວ່າກິນໄດ້ ແລ້ວກໍເລີຍຊື້ສະເປ. ສ່ຳນີ້ເຮົາເຫັນເບິດແລ້ວບໍ່ທ່ານໝໍ ແບບວ່າແຂນຂາອີ່ຫຍັງຫັ້ນນະ ໜ້າຕາເປັນຈັ່ງໃດ ເຫັນເບິດແລ້ວບໍ່? ແບບເຮົາຢາກຮູ້ວ່າໜ້າຕາຄົບສົມບູນອີ່ຫຍັງບໍ່ຫັ້ນນະ. ແຕ່ສົມບູນນີ້ ທ່ານໝໍເບິ່ງໃຫ້ໄດ້ ອັນນີ້ຫົວເພິ່ນເດີ. ໂດຍ. ນີ້ທ່ານໝໍເບິ່ງຫົວ ທ່ານໝໍຊິແທກ. ຢ້ານແບບວ່າເປັນຄືໃນຄລິບຫັ້ນນະ ແບບເບິ່ງກໍວ່າສົມບູນເບິດ ບັດເກີດມາແລ້ວແບບມັນມີຫຼາຍຢ່າງຜິດປົກກະຕິຫັ້ນນະ. ບໍ່ ຄັນເບິ່ງໃນນີ້ສົມບູນກໍສົມບູນ ແນ່ນອນ ນີ້ຫ່າງກັນເທົ່າໃດ 336 ກຣາມ ຍັງບໍ່ຮອດເຄິ່ງໂລເນາະ. ຊິເຂົ້າ 5 ເດືອນແລ້ວ ແຕ່ວ່າ 4 ເດືອນກວ່າ. 5 ເດືອນ ໄດ້ແລ້ວບໍ່? ກັບ 3 ມື້. ໂອ້. 5 ເດືອນກັບ 3 ມື້. ນ້ຳໜັກລາວຫຼຸດເກນບໍ່ທ່ານໝໍ? 4 5 3 ກະຍັງບໍ່ວ່າຫຼຸດ ເພາະວ່າມັນ ເຈາະເລືອດບໍ່? ແມ່ນ ແຕ່ວ່າເຈາະ ແນ່ ກົດແຮງຢ້ານເຂັມ. ເພາະວ່າເຮົາຊິກວດເບິ່ງວ່າມັນມີການອັກເສບຫຼາຍບໍ່ຫຼືໜ້ອຍຫັ້ນນະ. ຜູ້ຫຼັກຜູ້ໃຫຍ່ເພິ່ນໄດ້ຝາກມາ ພີ່ນ້ອງເອີຍເນາະ ຊັ້ນພໍແຮງບໍ່ມີເງິນມາ ທາງແມ່ເພິ່ນກໍເລີຍ ທາງແມ່ເພິ່ນຝາກມາໃຫ້ພີ່ນ້ອງເນາະ 150 ດອນ ແຕ່ວ່າໂຕ 50 ດອນນັ້ນເປັນແມ່ເພິ່ນໃຫ້ຄ່ານ້ຳເມິກນ້ຳມັນເນາະ ໄປເດີນທາງໄປຖ່າຍຄລິບແຕ່ລະມື້ພີ່ນ້ອງເອີຍເນາະ ແຕ່ວ່າ 100 ດອນນີ້ເປັນຂອງທາງສາວດາເພິ່ນພີ່ນ້ອງເນາະ ເພາະວ່າແມ່ເພິ່ນຝາກມາໃຫ້ຄ່າຝາກທ້ອງ ຫຼືວ່າຄ່າໄປກວດນີ້ແຫຼະພີ່ນ້ອງເອີຍເນາະ ແຕ່ກໍຊິໄດ້ເອົາເງິນໂຕນີ້ແຫຼະເນາະ ມາຈ່າຍຄ່າມືດຄ່າໝໍມື້ນີ້ພີ່ນ້ອງເອີຍ. ຫັ້ນ. ໂອ້ ຊິເບິດເທົ່າໃດ? ດຽວລຸງໝໍມາແລ້ວເດີ. ເລືອດອັນບໍ່ໄດ້ຈ້າງເດີ. ໂດຍ. ເລືອດປົກກະຕິ. ມັນຢາກໄປທາງໜຽວໂພດ. ເລືອດໜຽວ. ແມ່ນ. ກິນນ້ຳໜ້ອຍບໍ່? ກິນນ້ຳໜ້ອຍໂພດເນາະ. ເພາະວ່າຊ່ວງນີ້ມັນໜາວ ກິນນ້ຳບໍ່ໄດ້ສອງສາມມື້ແລ້ວ. ດີແທ້ລະໃຫ້ກິນນ້ຳໃສ່ ຖ້າກິນບໍ່ໄດ້ລະມັນຊິໄດ້ໃສ່ເຊໂລ. ອໍ ແມ່ນເນາະ ເພາະວ່າມັນຢາກ ເລືອດລະມັນຢາກໜຽວ ສະບາຍ ບໍ່ໄດ້ຈາງເລືອດ. ໂດຍ. ແຕ່ມັນແຕ່ໜຽວ. ແມ່ນ ມີແຕ່ໜຽວເນາະ. ໂອ້ ໝໍອ້າຍນີ້ເລືອດຈາງຕິ. ສອງມາກະອັນນັ້ນ ມັນກະຄໍຫັ້ນແຫຼະ ເປັນນຳຄໍ ມັນຈະເຮັດໃຫ້ເນາະ. ໂດຍ. ແລ້ວໝໍຊິ ຄືເປັນ 450,000 ເພາະວ່າຕົວສີຂາວມັນຊິຂັດຂວາງຕົວສີດຳ ບໍ່ ຄັນກິນແລ້ວກະສີດຳບໍ່ມີຄວາມໝາຍຫຍັງເລີຍ ຖືວ່າເບິດ. ອໍ ຄັນກິນສີຂາວໃສ່ກັບສີດຳ. ໂດຍ. ແມ່ນ ທ່ານໝໍເພິ່ນແນະນຳໄວ້ຢູ່ວ່າຊັ້ນແຫຼະ. ກັບຂອງຄົນນ້ອຍແຫຼະ. ອໍ ຄົນນ້ອຍເນາະ. ເອົາຢາດີໄອເພິ່ນກໍ 40. 40 ເນາະ. ມີແຕ່ວ່າເງິນເນາະ ທີ່ວ່າມາຫາແພດຫາໝໍມື້ນີ້ ກະເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ເດີ. ໂດຍ. ເນາະ ສາວດາ ມີແຕ່ວ່າເງິນຂອງທາງແມ່ແກ້ວກັບພໍ່ສຸກສະຫວັນເນາະ ມີແຕ່ວ່າໃຫ້ເຈົ້າອວຍພອນອວຍໄຊໃຫ້ທາງພໍ່ກັບແມ່ເພິ່ນແດ່. ໂດຍ ສຳລັບລູກກໍບໍ່ມີຫຍັງຊິຕອບບຸນແທນຄຸນພໍ່ກັບແມ່ເນາະ ນອກເສຍຈາກຄຳອວຍພອນໄຊໃຫ້ພໍ່ກັບແມ່ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະແມ່ເນາະ ໃຫ້ປະສົບຜົນສຳເລັດໃນໜ້າທີ່ການງານ ເຮັດຫຍັງກໍໃຫ້ລາບໃຫ້ລື່ນ ໃຫ້ຈະເລີນຮຸ່ງເຮືອງເມືອໜ້າເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຫຼັບໃຫ້ໄດ້ເງິນໝື່ນ ຕື່ນກໍໃຫ້ໄດ້ເງິນແສນເດີແມ່ເດີ ພໍ່ເດີ ສາທຸ. ສາທຸເນາະ. ພີ່ນ້ອງເອີຍເນາະ ຕັດພາບມາມື້ນີ້ກະພາເມຍມາຫາແພດຫາໝໍອີກແລ້ວ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ຫຼືວ່າຊິເປັນພີ່ນ້ອງຝັ່ງລາວເນາະ ຝັ່ງໄທ ທາງຕ່າງປະເທດ ພີ່ນ້ອງເນາະ ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງ ບ່າວສາລີ Channel ອີກແລ້ວພີ່ນ້ອງເນາະ ພໍ້ກັນຄືເກົ່າພີ່ນ້ອງເນາະ. ມື້ນີ້ກະມາພາເມຍມາກວດພີ່ນ້ອງເນາະ ພໍດີວ່າເພິ່ນໄອ ແລ້ວກະແໜ້ນໜ້າເອິກພີ່ນ້ອງເນາະ ໄອຫຼາຍແລ້ວແໜ້ນໜ້າເອິກ ແລ້ວກະທ້ອງກະປັ້ນພີ່ນ້ອງເນາະ. ກະເລີຍຊິພາທາງພັນລະຍາມາກວດເນາະ. ເງິນນີ້ກະເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ເນາະ ຂອງທາງແມ່ແກ້ວກັບພໍ່ສຸກສະຫວັນພີ່ນ້ອງເນາະ. ພໍດີວ່າທາງແມ່ເພິ່ນໄດ້ຝາກມາເນາະ 150 ດອນພີ່ນ້ອງເອີຍເນາະ. ມາໄປຫາແພດຫາໝໍວັນທີ 12 ພີ່ນ້ອງເນາະ ແຕ່ວ່າມື້ນີ້ເນາະ ກະຊິໄດ້ພາເມຍມາກວດກ່ອນເນາະພີ່ນ້ອງເອີຍເນາະ ມາກວດເບິ່ງອາການເພິ່ນກ່ອນເນາະ ເພາະວ່າເພິ່ນເຈັບໜ້າເອິກວ່າຊັ້ນພີ່ນ້ອງເອີຍ. ແລ້ວກະຊິພາ ວັນທີ 12 ແລ້ວຊິພາເພິ່ນໄປໃໝ່ເນາະ ພຸ້ນແຫຼະ ໄປໂຮງໝໍ ໝໍແຂວງເນາະ ອັນໝໍຫຍັງເກາະພີ່ນ້ອງເນາະ ໝໍເມືອງບໍ ຢູ່ເຊໂນເຮົານີ້ແຫຼະພີ່ນ້ອງເນາະ. ມື້ນີ້ກະທີ່ວ່າທາງແມ່ເພິ່ນກະໄດ້ຝາກມາຕັ້ງແຕ່ວັນທີ 5 ພີ່ນ້ອງເນາະ. ສະບາຍດີປ້າລຸງນະລູກ. ໜີບໄມນະເຮີ້ຍ ໜີບໄມກ່ອນ. ສະບາຍດີປ້າລຸງນະໄວ້ ສະບາຍດີປ້າລຸງ ສະບາຍດີປ້າລຸງວ່າແມ່. ໄວ້ ສະບາຍດີປ້າລຸງກ່ອນໄວ້ ສະບາຍດີປ້າລຸງ ສະບາຍດີປ້າລຸງ. ເອີ ສະບາຍດີເດີ ສະບາຍດີເນາະ. ເປັນຈັ່ງໃດອາການເຈົ້າ? ໄອ ໄອບໍ່? ແມ່ນ. ເອີ ມາຢາມເລື້ອຍແທ້ລະວະ ເນາະ. ສະບາຍດີເດີ ສະບາຍດີ. ໄປລູກ ໄປ ເຂົ້າໄປໃນໄປ. ໄປ ເອີ ໃຫ້ລຸງໝໍສັກຢາໃຫ້ເດີລູກເດີ. ບໍ່ດື້ລູກເດີ ລຸງໝໍສັກຢາໃຫ້ທັນວາເດີ ລຸງໝໍສັກຢາເດີ. ຄັນບໍ່ສັກແລ້ວບໍ່ດື້ ສະນັ່ງດີໆ. ເປັນຈັ່ງໃດເນາະ? ເປັນໄອເດ້ຫັ້ນທ່ານໝໍ ໄອແທ້ ໄອວ່າໄອຈົນແໜ້ນໜ້າເອິກ ແສບເບິດຄໍລະ. ເປັນຈັກມື້ແລ້ວເນາະ? ສີ່ຫ້າມື້ແລ້ວເດ້. ກາງຄືນກໍຈົນບໍ່ໄດ້ນອນ. ທ້ອງນີ້ບໍ່ໄດ້ເຈັບອີ່ຫຍັງບໍ່? ໄຄແນ່ ຄັນເຮົາຍ່າງເລື້ອຍຫັ້ນຈັ່ງວ່າປັ້ນ ແລ້ວກໍຈຸກເຂົ້າ. ບໍ່ໄດ້ໄຂ້ນຳບໍ່ນ້ອງຢູ່ບ້ານ? ສອງສາມມື້ຫັ້ນໄຂ້ ແລ້ວກໍຫົ່ມຢາເດ້ ຕົ້ມສະໝຸນໄພຫົ່ມ ແລ້ວກໍໄຂ້ຫັ້ນເຊົາ ຍັງເຫຼືອແຕ່ໄອບັດນີ້. ເຂັມເດ້ລູກ. 71 ໂລ. ໂດຍ ນ້ຳໜັກລົງ 4 ໂລ. ເອີ ກິນແລ້ວລູກເອີຍ. ມື້ໄປຝາກທ້ອງ 75 ໂລ ວັນທີ 12. ແກະກິນໂລດ. ເມື່ອຍຫຼາຍເດ້ຄັນຊັ້ນນະ. ກິນເຂົ້າໄດ້ດີຢູ່ບໍ່ລະ? ກິນໄດ້ຢູ່. 36.75 ບໍ່ມີໄຂ້ເດີ. ໂດຍ. ມາແຕ່ໝໍແດງ. ແໝ່ ເຮົາໃຫຍ່ເດ້ເນາະ. ຈັ່ງວ່າເພິ່ນບໍ່ຢາກມາ ໄອແຮງ ລາວຍັງບໍ່ຢາກມາຢູ່ ກໍເລີຍພາບັງຄັບເພິ່ນມາມື້ນີ້. ຢ້ານໄດ້ສັກຢາ. ບໍ່ສັກ ມັນຄືວ່າມັນບໍ່ສັກ ສັກບໍ່ໄດ້ແລ້ວເນາະ. ແມ່ນ ມັນສັກບໍ່ໄດ້ ຄັນບໍ່ຢູ່ລະບໍ່ສັກ. ເພາະວ່າແມ່ມານກິນຢາກິນຫຍັງມັນຕ້ອງໄດ້ລະວັງ. ໂດຍ. ຢ້ານມັນມີຄວາມສ່ຽງຕໍ່ລູກຂອງເຮົາແຫຼະ. ແລະ ຈັ່ງພາເພິ່ນມາຫາແພດຫາໝໍກ່ອນວ່າຊັ້ນ. ແມ່ນ ໄດ້ ນ້ອງອ້າຍຊິໄດ້ນ້ອງເດ້ເນາະ. ເອີ ເພິ່ນກະເປັນຫວັດເປັນໄຂ້ພ້ອມກັບແມ່ ໄຂ້ແນ່ ເປັນຫວັດປືດໆ. ຖູເອົານຳລຸງໝໍກ່ອນຕິລູກ ນ້ຳນະ. ເອົາເລີຍ ຖູເອົາກ່ອນ. ແກະບໍ່ລູກ? ພໍແລ້ວ ເອົາອັນດຽວເດີ ເອົາຂວດໜຶ່ງລູກ. ພໍແລ້ວເດ້ນີ້ ເຈົ້າເອົາເລີຍລູກ. ຂອບໃຈເດີລຸງໝໍ ວ່າແມ່. ໂດຍ ກິນຫຼາຍໆເດີ. ໂດຍ ວ່າແມ່. ກິນໃຫ້ແຂງແຮງ. ໃຫ້ໄດ້ທາງນີ້ກໍໄດ້ ແຕ່ ຕິດນຳແມ່ເດ້ ລາວກໍໄດ້. ຕິດໄຂ້ນຳແມ່. ເພິ່ນຢາກກິນນ້ຳບໍ່? ກິນນ້ຳບໍ່ລູກ? ກິນນ້ຳບໍ່ເຈົ້າ? ພໍກິນບໍ່? ພໍຊິແກະໃຫ້. ເຂົ້າກໍບໍ່ກິນ ມື້ວານນີ້ກໍໄດ້ ມື້ເຊົ້ານີ້ກໍບໍ່ໄດ້ກິນຮອດເຂົ້າ. ປົກກະຕິ. ເດີ ດັງຂຶ້ນ. ໂດຍ ປົກກະຕິເນາະ. ໂດຍ. ໄອຈົນເຈັບເບິດອັນນີ້. 8.76 ຖືວ່າໃນເກນປົກກະຕິ. ມັນໄອຫຼາຍ ເຮົາຊິຮູ້ສຶກເຈັບກະດູກ. ແມ່ນ ແໜ້ນ ເຈັບທ້ອງ ແລ້ວກະເຈັບອັນນີ້. ໄປ ເຂົ້າໄປໃນໄດ້ທັງໝົດ. ນີ້ເບິ່ງໂທລະສັບນີ້ຖ້າແມ່ລູກ. ເບິ່ງໂທລະສັບຖ້າແມ່. ບໍ່ເອົາສຽງຂຶ້ນເດີລູກເດີ. ນັ່ງເບິ່ງຖ້າແມ່ເດີ. ດຽວພໍ່ມາລູກເດີ. ໄປຝາກທ້ອງກັນເນາະ. ໂດຍ ໄປຝາກແລ້ວ. ທາງນີ້ກ່ອນກໍໄດ້ ແລ້ວໝໍຟັງກ່ອນ. ເສື້ອແຂນຍາວໄດ້ບໍ່? ແກະອອກບໍ່? ໝໍຊິຟັງປອດທາງຫຼັງ ຫຼືວ່າຮື້ຂຶ້ນບໍ່? ຮື້ຂຶ້ນເອົາກໍໄດ້ນະ ຮື້ຂຶ້ນ. ໝໍຊິຟັງປອດ ຫາຍໃຈອອກໃຈເຂົ້າແຮງ ຫາຍໃຈອອກໃຈເຂົ້າແຮງ. ປອດນີ້ປົກກະຕິ. ດຽວເບິ່ງຄໍ ຄໍຈົນແສບ. ອ່ະ ໄປ ໂອ້ ຄໍແດງ ອາມິດານກໍຂຶ້ນ. ດຽວເບິ່ງນຳທ່ານໝໍກໍໄດ້. ນີ້ ອາມິດານລະມັນໄຂ່ ເຫັນບໍ່ ທາງເບື້ອງນີ້ກັບເບື້ອງນີ້ເດ້ ສອງເບື້ອງນີ້ເນາະ. ໂດຍ. ມັນເປັນອັກເສບ. ສະເພາະເພິ່ນຍັງເຈັບຈັ່ງຊີ້ແຫຼະເນາະ. ນອນລົງກໍໄດ້ ດຽວໝໍຊິເບິ່ງໄອ້ນ້ອຍກ່ອນ. ພິລຶກແຕ່ໄອ ໄອຈົນເມື່ອຍ. ໄອກໍເມື່ອຍ. ອັນນີ້ນ້ອຍປົກກະຕິກິນຢາໃສ່ມັນກໍເປັນຫວັດຊື່ ໆ. ເປັນຫວັດບໍ່? ແມ່ນ ເປັນຫວັດ ມັນຊິຄໍແດງ ອາມິດານໄຂ່. ໂດຍ. ກາງຄືນກໍໄອ ໄອ. ມັນເຢັນ ອາກາດເລີ່ມເຢັນເນາະ. ແມ່ນ. ເປັນຊ່ວງຍາມໜາວນີ້ແຫຼະ ໜາວອັນທີ່ວ່າສອງສາມມື້ກ່ອນຫັ້ນ ເລີ່ມໄອເລີຍ. ອາກາດປ່ຽນ ອາກາດເຢັນ ແຕ່ເຮົາຕ້ອງລະວັງເນາະ ກິນຢາ ເຮົາບໍ່ຢາກກິນຢາໂດຍ. ບໍ່ໄດ້ກິນຢາແລ້ວ ອັນນັ້ນ ຊື້ອັນນັ້ນສະເປຫັ້ນເດ້ ຖາມເພິ່ນກໍ ເພິ່ນວ່າກິນໄດ້ ແລ້ວກໍເລີຍຊື້ສະເປ. ສ່ຳນີ້ເຮົາເຫັນເບິດແລ້ວບໍ່ທ່ານໝໍ ແບບວ່າແຂນຂາອີ່ຫຍັງຫັ້ນນະ ໜ້າຕາເປັນຈັ່ງໃດເຫັນເບິດແລ້ວບໍ່? ແບບເຮົາຢາກຮູ້ວ່າໜ້າຕາຄົບສົມບູນອີ່ຫຍັງບໍ່ຫັ້ນນະ. ແຕ່ສົມບູນນີ້ ທ່ານໝໍເບິ່ງໃຫ້ໄດ້ ອັນນີ້ຫົວເພິ່ນເດີ. ໂດຍ. ນີ້ທ່ານໝໍເບິ່ງຫົວ ທ່ານໝໍຊິແທກ. ຢ້ານແບບວ່າເປັນຄືໃນຄລິບຫັ້ນນະ ແບບເບິ່ງກໍວ່າສົມບູນເບິດ ບັດເກີດມາແລ້ວແບບມັນມີຫຼາຍຢ່າງຜິດປົກກະຕິຫັ້ນນະ. ບໍ່ ຄັນເບິ່ງໃນນີ້ສົມບູນກໍສົມບູນ. ຫາກລາວວ່າລາວກໍໄປຝາກທ້ອງປົກກະຕິໄດ໋. ເດ້ ອັນນີ້ຫົວ ຫົວມັນທ້ອງ ເດ້ ຫົວໃຈຕີມາກັບ. ອໍ. ເດ້ ຫົວໃຈເດ້ ເດ້ ເດ້ ແຕ່ຊິຕີໄວ້ໜ້ອຍໜຶ່ງ ວ່າແມ່ບໍ່ສະບາຍ. ແມ່ນ ແມ່ເມື່ອຍເດ້. ແມ່ເມື່ອຍ. ເປັນເມື່ອຍນຳ ຫາຍໃຈຫອບໆຢູ່ ແມ່ກໍໄດ້ ຫາກດີ້ນເກັ່ງໆໄດ໋ນະ. ແມ່ນ ອັນນີ້ມື ຂາຢູ່ພີ້. ເພິ່ນຊິຢູ່ຂ້າງຊ້າຍຫຼາຍເນາະທ່ານໝໍ. ເພາະວ່າຕີນລາວເດ້ ຂາລາວ. ໂອ້ ສະເພາະວ່າມັກຕີງແຕ່ຂ້າງຊ້າຍ ຂ້າງຂວາຫັ້ນຊິບໍ່ອັນນີ້ປານໃດ. ອັນນີ້ເຫັນບໍ່ ຕີງ ຂາເພິ່ນລະຕີງແບບໃດ. ສ່ຳນີ້ເຮົາເຫັນເພດແລ້ວບໍ່ທ່ານໝໍ? ຍັງ. ຕ້ອງ 6 ເດືອນເນາະ 6-7 ເດືອນ. ປາຍ 5-6 ເດືອນ ຈັ່ງເບິ່ງ. ຕີງດີເດ້ນີ້ ຕີງດີ. ແຂນຂາສົມບູນເນາະທ່ານໝໍ. ແມ່ນ ຄົບຖ້ວນ. ມືຕີນເດ້. ຕົວມືຕີນນີ້ໜ້າຈະເດືອນໜ້າເຮົາຈັ່ງຮູ້. ແຕ່ວ່າເລື່ອງມີນີ້ມີແລ້ວ ແຕ່ວ່າຕົວສົມບູນເດ້ ໃນກົກຂາ ກະດູກກົກຂາ. ອໍ. ວ່າໝໍຊິກິນນ້ຳໜັກໃຫ້ເບິ່ງເດ້ ມືຕີນນີ້ ອັນນີ້ກະດູກກົກຂາເນາະ. ໂດຍ. ແລ້ວມານີ້ມັນໜ້າແຂ້ງນີ້ ມັນຊິກະດູກແຂ້ງສອງ ໜ້າແຂ້ງ ອັນນີ້ຕີນ ແລ້ວພັບຂາແບບຂຶ້ນມາເທິງນະ. ພັບຂາຂຶ້ນມາເທິງ ກໍບໍ່ເປັນຫຍັງໜ້ອຍແລ້ວ ຕິງໄປຕິງມາ. ໂດຍ. ແຫ່ນີ້ໂອເຄແລ້ວ ຈັບປົກກະຕິແລ້ວແຫ່. ໂດຍ. ເດໂຕແຫ່ ແຫ່ ມາຮອບກ່ອນນະ ນ້ຳຄ່ຳເນາະ ນ້ຳຄ່ຳບໍ່? ແມ່ນ ນ້ຳ ຄ່ຳ ຄ່ຳແຮງ. ອັນນີ້ປົກກະຕິແລ້ວບໍ່ທ່ານໝໍ? ປົກກະຕິແລ້ວ ປົກກະຕິແລ້ວເດີນີ້ເດີ. ໂດຍ ໂດຍ. ນີ້ມືເພິ່ນ ນີ້ມື ໄປບໍ່ໄດ້ຫັ້ນ ຈົນຈຸກເບິດບ່ອນລາວຢູ່ນະ. ແມ່ນ ດຽວຊິເບິ່ງວ່າເພິ່ນໄດ້ຈັກໂລ. ແນ່ນອນ ທີ່ເຮົາກຳລັງໄດ້ 336 ກຣາມ ຍັງບໍ່ຮອດເຄິ່ງໂລເນາະ. ຊິເຂົ້າ 5 ເດືອນແລ້ວ ແຕ່ວ່າ 4 ເດືອນກວ່າ. 5 ເດືອນ ໄດ້ແລ້ວບໍ່? ກັບ 3 ມື້. ໂອ້ 5 ເດືອນກັບ 3 ມື້. ນ້ຳໜັກລາວຫຼຸດເກນບໍ່ທ່ານໝໍ? ສີ່ຫ້າສາມ ກະຍັງບໍ່ວ່າຫຼຸດ ເພາະວ່າມັນ ເຮົາບໍ່ທັນເຖິງທ້ອງໃຫຍ່. ໂອ້ ຄັນເຮົາຊິເບິ່ງວ່ານ້ຳໜັກຫຼຸດນີ້ ເຮົາຕ້ອງມາເບິ່ງເດືອນທີ 6 ທີ 7. ໂດຍ ໂດຍ. ເນາະ 6 7 ນີ້ ຖ້າວ່ານ້ຳໜັກລາວມັນບໍ່ໄດ້ມາດຕະຖານ ມັນຊິຢູ່ໃນຊ່ວງນີ້. ໂດຍ. ແລະເດືອນທີ 8 ທີ 9 ນີ້ ເຮົາຕ້ອງບຳລຸງ ເພາະວ່ານ້ຳໜັກລາວມັນຊິຂຶ້ນໄວ. ຄັນຮອດເດືອນທີ 8 ເຮົາມາເບິ່ງນ້ຳໜັກ ເຮົາຊິຮູ້ວ່າຫຼຸດບໍ່ ຫຼືບໍ່ຫຼຸດບໍ່ ບາດນີ້. ໂດຍ ໂດຍ. ເນາະ ວ່າຊ່ຳນີ້ຍັງບຳລຸງໄດ້ຢູ່. ຕ້ອງຫາແນວບຳລຸງເນາະ. ແມ່ນ ບຳລຸງເດີ. ໂດຍ. ສຳຄັນກິນອາຫານເຮົາປົກກະຕິນະ ອາຫານທີ່ມີພວກທາດເຫຼັກ ພວກວິຕາມິນ. ຢາເພິ່ນເອົາໃຫ້ຢູ່ບໍ່ ໄປຝາກທ້ອງ? ໃຫ້. ຢາກິນ. ແມ່ນ ສອງແບບຫັ້ນນະ. ສອງແບບເນາະ. ໂດຍ ເມັດດຳກັບເມັດຂາວ. ຕົວເຫຼືອງເພິ່ນບໍ່ໃຫ້ບໍ່? ບໍ່. ແທ້ຈິງຕົວເຫຼືອງ ມີແຕ່ສີດຳກັບສີຂາວ ກິນຕອນທ່ຽງກັບຕອນເຊົ້າກັບຕອນແລງ. ຊ່ວຍເສີມສ້າງພັດທະນາການລູກເນາະ ມັນຊິມີຕົວເຫຼືອງ. ຖືວ່າໂອເຄຢູ່. ໂດຍ. ທາງໃນເດີ ດຽວໝໍຊິກວດຕົວວັດນີ້. ປອດໄພຢູ່ເນາະ. ໂດຍ ປົກກະຕິຢູ່ເດີ. ນອນນີ້ກໍໄດ້ ດຽວໝໍຊິກວດຕົວເຮົາເປັນໄຂ້ຫວັດ. ໂດຍ ໄອເລີຍຢູ່ເນາະ. ປານນັ້ນຍັງວ່າບໍ່ຢາກມາເດ້ນີ້. ຄັນໄອຫຼາຍແລ້ວມັນຊິໜ່ວງທ້ອງຫັ້ນແຫຼະ. ແມ່ນ ຍາມຄືນເພິ່ນແຮງໄອຫຼາຍ ກໍຊິວ່າພາເພິ່ນມາ. ແມ່ນ ນີ້ແຫຼະ. ໂອ້ ໄດ້ໂທລະສັບລະມິດເນາະ ຄັນແນ່. ເວລາຫາຍໃຈກໍຫອບເບິດ ຫາຍຈົນບໍ່ຢາກອອກ. ເຮົາໄອຫຼາຍເດ້ ມັນເຄັ່ງ. ແມ່ນ. ຕົວກວດເລືອດອັນນັ້ນ ຢູ່ໂຮງໝໍເພິ່ນຊິກວດໃຫ້ດອກເດີ ພວກອັນຊິຟິລິດ ພວກເຮປາຕິດບີຫຍັງນະ ເວລາເຮົາໄປຝາກທ້ອງເຮົາຊິກວດໃຫ້ດອກ. ໂດຍ ເພິ່ນກວດໃຫ້ ຕອນທຳອິດກໍກວດ ເທື່ອທີສອງກໍກວດ. ແມ່ນ ເຈາະເລືອດບໍ່? ແມ່ນ ແຕ່ວ່າເຈາະ ແມ່ນ ຄົນແຮງຢ້ານເຂັມ. ເພາະວ່າເຮົາຊິກວດເບິ່ງວ່າມັນມີການອັກເສບຫຼາຍບໍ່ຫຼືໜ້ອຍຫັ້ນນະ ຈັ່ງຊິໃສ່ຢາຖືກ. ຄັນອັກເສບບໍ່ຫຼາຍ ເຮົາກິນຢາບໍ່ຫຼາຍ. ກຳມືໄປ ກຳມືເດີ. ເລືອດນີ້ຖືວ່າງາມດີແຫຼະ ເບິ່ງສີເລືອດນີ້ກະຮູ້ແລ້ວວ່າໂອເຄ ເລືອດ. ຖືພາຜູ້ອ້າຍຫັ້ນມີແຕ່ເລືອດຈາງຈົນຮອດ 8 ເດືອນກວ່າ ຈົນຊິອອກແລ້ວຍັງທິດໜຶ່ງ ຈັ່ງວ່າເລືອດປົກກະຕິ. ດຽວຈະໝໍກວດເລືອດໃຫ້ເດີ. ໂດຍ ໂດຍ. ເປັນນີ້ໃດ? ໂອ້ຍ ຕົວນ້ອງໄອ ໄອແລ້ວກໍແດນ ຖືກ ມື້ວັນເກີດ ແສບຄໍ ວັນເກີດລູກຊາຍພາແມ່ມາຫາໝໍ. ໂອ້ຍ ພີ່ນ້ອງເອີຍເນາະ ຖືວ່າ ຄຸ້ມບໍ່? ຮະ ຈັກຊິວ່າຈັ່ງໃດເດ້ ຂ້ອຍກໍໄດ້ ກໍບໍ່ໄດ້ຢາກໃຫ້ມັນເປັນເນາະ ມັນຫາກຄືວ່າແຫຼະ ເພິ່ນ ທັງລູກຊາຍກໍເປັນໄຂ້ ພີ່ນ້ອງ ລູກຊາຍ ໄອຕິດນຳແມ່ນະກໍໄດ້ ຕິດນຳແມ່ ແມ່ໄອໄຂ້ ໄຂ້ຫວັດ ອັນນີ້ກໍ ແຕ່ວ່າໄຂ້ນະເຊົາແລ້ວ ເຫຼືອແຕ່ເປັນຫວັດບາດ. ລູກຊາຍກໍຍັງ ກໍຊື້ຜູ້ໃດໄດ້ໃຫ້ເພິ່ນ ອັນນັ້ນໃຫ້ເດີ ໃຫ້ບັກຫາມນຳເດີ ຢາດີໄອ ເພາະຫາມກໍໄອຄືກັນ. ເອົາຕາແຂງກ່ອນ. ດີຖ້າວ່າມີເງິນທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ຝາກມາ ພີ່ນ້ອງເອີຍເນາະ ຊັ້ນພໍແຮງບໍ່ມີເງິນມາ ທາງແມ່ເພິ່ນກໍເລີຍ ທາງແມ່ເພິ່ນຝາກມາໃຫ້ ພີ່ນ້ອງເນາະ 150 ດອນ ແຕ່ວ່າໂຕ 50 ດອນນະ ເປັນແມ່ເພິ່ນໃຫ້ຄ່ານ້ຳເມິກນ້ຳມັນເນາະ ໄປເດີນທາງໄປຖ່າຍຄລິບແຕ່ລະມື້ ພີ່ນ້ອງເອີຍເນາະ ແຕ່ວ່າ 100 ດອນນີ້ເປັນຂອງທາງສາວດາເພິ່ນ ພີ່ນ້ອງເນາະ ເພາະວ່າແມ່ເພິ່ນຝາກມາໃຫ້ຄ່າຝາກທ້ອງ ຫຼືວ່າຄ່າໄປກວດນີ້ແຫຼະ ພີ່ນ້ອງເອີຍເນາະ ແຕ່ກໍຊິໄດ້ເອົາເງິນໂຕນີ້ແຫຼະເນາະ ມາຈ່າຍຄ່າມືດຄ່າໝໍມື້ນີ້ ພີ່ນ້ອງເອີຍ. ຫັ້ນ ໂອ້ ວ່າຊິເບິດເທົ່າໃດ ພີ່ນ້ອງເອີຍເນາະ. ເປີດຮອດຫັ້ນໃສ່ແດ່ ຫັ້ນຈັ່ງດິນໄດ້. ນັ່ງບໍ່? ວ່າຢ່າຂຶ້ນຕັ່ງພໍ່ລຸງເດີລູກ. ບໍ່ຂຶ້ນໄດ້ລູກ ບໍ່ ຂຶ້ນຕັ່ງລຸງໝໍເດີ. ວັນເກີດລູກຊາຍແມ່ບໍ່ສະບາຍ. ນັ່ງນຳແມ່ບໍ່? ໂອ້ ນັ່ງເບື້ອງນີ້ ນັ່ງເບື້ອງນີ້ລູກ ບໍ່ໄປ ບໍ່ໄປພຸ້ນກໍຢ່າ. ຍ້ອນຂາລົງລຸ່ມພຸ້ນເກີບ ເອີ ເພິ່ນຊິສັກຢາ ຍ້ອນຂາລົງ. ເອີ ວ່າສັກບໍ່ລູກ ວ່າສັກນຳແມ່ບໍ່? ໃຊ້ໂທລະສັບຄືບໍ່ປິດໄວ້? ບໍ່ສັກບໍ່? ວ່າບໍ່ສັກບໍ່? ຄັນຢ້ານລຸງໝໍສັກຢາ ນັ່ງດີໆເດີ. ນັ່ງດີເດີ ເດີ ດຽວລຸງໝໍສັກກົ້ນຈັບເດີ ບໍ່ຢ້ານບໍ່? ນີ້ສັກຢາ ເຫັນບໍ່ນ້ອງນະ? ວ່າ ແມ່ສັກຢາ ເຫັນບໍ່ນ້ອງນ້ອຍນະ? ເລືອດອອກ ເຫັນບໍ່ນ້ອງຫະ? ນ້ອງດີໃຈບໍ່? ດີໃຈ. ວ່າຄຳຮູ້ເດີ ວ່າຢ່າຕີນ້ອງເດີ ບັດນີ້ເດີ ຍິນບໍ່? ນ້ອງຕາຍໂລໄດ໋. ບໍ່ຕີດອກ. ວ່າແພງນ້ອງເດີລູກເດີ. ຊຶງລຶງແທ້ເດ້. ນັ່ງດີໆລູກ. ເອົາເລີຍ ລໍຜົນກວດພີ່ນ້ອງເນາະ. ໄອ້ຂາຍ ວ່າຊິເອົາ ວ່າຢາກໄດ້ຜູ້ຍິງຫຼືຢາກໄດ້ຜູ້ຊາຍ? ວ່າຊິເອົານ້ອງສາວຫຼືເອົານ້ອງຊາຍລູກ? ບໍ່ ວ່າຊິເອົານ້ອງສາວຫຼືນ້ອງຊາຍ? ບໍ່ ບໍ່ແກ້ແລ້ວ ບໍ່ແກ້. ເພື່ອນບໍ່? ມັນຊິເປື້ອນຂອງລຸງໝໍເນາະລູກເນາະ. ເອີ ປົດໄວ້ລູກ. ເອີ ໂອ້ຍ ໂອ້ຍ ນັ້ນນະແມ່ເອີຍ. ລໍຜົນຕວດມາກ່ອນພີ່ນ້ອງເນາະ. ໄປນັ່ງດີໆເດີ ວັນນີ້ລຸງໝໍມາແລ້ວເດີ. ເລືອດອັນບໍ່ໄດ້ຈ້າງເດີ. ໂດຍ. ເລືອດປົກກະຕິ. ມັນຢາກໄປທາງໜຽວໂພດ. ເລືອດໜຽວ. ແມ່ນ. ກິນນ້ຳໜ້ອຍບໍ່? ກິນນ້ຳໜ້ອຍໂພດເນາະ. ເພາະວ່າຊ່ວງນີ້ມັນໜາວ ກິນນ້ຳບໍ່ໄດ້ສອງສາມມື້ແລ້ວ. ແມ່ນ ດີແທ້ລະໃຫ້ກິນນ້ຳໃສ່ ຖ້າກິນບໍ່ໄດ້ລະມັນຊິໄດ້ໃສ່ເຊໂລ. ອໍ ແມ່ນເນາະ ເພາະວ່າມັນຢາກ ເລືອດລະມັນຢາກໜຽວ ສະບາຍ ບໍ່ໄດ້ຈາງເລືອດ. ໂດຍ. ແຕ່ມັນແຕ່ໜຽວ. ແມ່ນ ມີແຕ່ໜຽວເນາະ. ເອີ ໝໍອ້າຍນີ້ເລືອດຈາງຕິ. ສອງມາກະອັນນັ້ນ ມັນກະຄໍຫັ້ນແຫຼະ ເປັນນຳຄໍ ມັນຈະເຮັດໃຫ້ໄອເນາະ. ໂດຍ. ແລ້ວໝໍຊິໃຫ້ກິນຢາຂ້າເຊື້ອແຕ່ 5 ວັນເນາະ. ໂດຍ. 5 ວັນ ແລ້ວກະຊິໃຫ້ກິນຢາດີໄອເນາະ. ຖ້າວ່າບໍ່ມີໄຂ້ກະຈະບໍ່ໃຫ້ຢາລົດໄຂ້ເດີ. ໂດຍ. ກິນແຕ່ຢາຂ້າເຊື້ອກັບຢາດີໄອຊື່ໆກະໄດ້ ເພາະວ່າມັນມີຕິດເຊື້ອແບັກທີເຣຍຂຶ້ນແດ່ໜ້ອຍໜຶ່ງເນາະ. ໂດຍ. ຄັນເຮົາບໍ່ກິນມັນກະຊິ ບໍ່ລົງ ມັນກໍຊິໄອຊິໄດ້ຫຼາຍເນາະ. ໂດຍ. ອັນອື່ນກໍດີຢູ່ ບໍ່ເປັນຫຍັງ ປອດກໍປົກກະຕິ. ອໍ. ໄອ້ນ້ອຍໃນທ້ອງກໍປົກກະຕິ. ໂດຍ. ມີແຕ່ຈະໃຫ້ຢາດີຄໍນີ້ກັບຢາດີໄອນີ້. ໂດຍ. ໄປບັດນີ້ ໄປ ລຸກ ລຸກ. ບໍ່ໄດ້ສັກຢາ. ໂດຍ ໂອ້ ໂທ້ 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 ເອົາລະມາ ເອົາພີ້ໄວ້. ໝໍເອົາໃຫ້. ຢາດີໄອຄົນນ້ອຍກັບຜູ້ນ້ອຍຫັ້ນມີບໍ່ທ່ານໝໍ? ຂອງຜູ້ນ້ອຍນີ້ບໍ່? ໂດຍ. ມີ ມີ. ກັບວິຕາມິນເພິ່ນແດ່. ໂດຍ. ມາລອບນີ້ບໍ່ເລືອດຈາງ ແຕ່ເລືອດໜຽວ ຕ້ອງກິນນ້ຳຫຼາຍໆບາດ. ກິນນ້ຳບໍ່ໄດ້ລະຊິໄດ້ໃສ່ສະໂລມ. ອໍ. ເອົາສຽງລົງອີກລູກ ລຸງໝໍຊິສັກຢາ ເອົາສຽງລົງ. ໂດຍ. ເອົາຊື່ໃຫ້ອ້າຍ ຊື່ແນວ ຊື່ດາ ຊື່ດາ ມາບອກ ໂດຍ ມາບອກ 29 ຊິຮອດ 30 ແລ້ວ ເດືອນ 6 ກໍ 30 ແລ້ວ. ໂອເຄ. ກໍບໍ່ເປັນຫຍັງເດີ ນ້ຳໜັກນີ້ ມີແຕ່ພະຍາຍາມບຳລຸງ. ໂດຍ. ເພາະວ່າມັນ ຖ້າວ່ານ້ຳໜັກເຮົາຫຼຸດ ມັນກໍຊິເຮັດໃຫ້ລູກເຮົາໄດ້ ມັນບໍ່ຂະຫຍາຍໂຕ. ອໍ. ເນາະ ວ່າຄວາມ ກໍຄືອ້າຍນ້ອຍມັນຊິນ້ຳໜັກບໍ່ຂຶ້ນ. ໂດຍ. ໂຕນ້ອຍເນາະ. ແມ່ນ. ເຂົ້າກໍກິນຫຼາຍຢູ່. ເຮົາບໍ່ໄຂ້ບໍ່ຫຍັງ ເຮົາກໍຊິນັ້ນດອກ ມັນກໍຊິໄດ້ກິນໄດ້ປົກກະຕິ. ໂດຍ. ໄດ້ກິນນົມນຳຢູ່ບໍ່? ກິນຢູ່. ຕ້ອງກິນນົມນຳເດີ. ນົມບຳລຸງຫັ້ນບໍ່? ໂດຍ. ກິນຢູ່. ກິນນົມ ເຮົາກໍກິນອາຫານພວກທີ່ວ່າມີແຄນຊຽມ ພວກປານ້ອຍ ກຸ້ງອີ່ຫຍັງກໍ ມັນກໍມີແຄນຊຽມນະ ຄືກັນເດ້. ໂດຍ. ເວລາມາກິນນ້ຳຫຼາຍໆແຫຼະ ຈັ່ງໄອຫຼາຍແດ່. ຄໍແຫ້ງເນາະ. ມັນຄໍແຫ້ງເດ້ ຈັ່ງໄອ. ກິນເທື່ອລະໜ້ອຍ ກິນຫຼາຍເທື່ອເອົາ ບໍ່ແມ່ນໃຫ້ກິນບາດດຽວຫຼາຍໆໂລດນະ. ໂດຍ. ກິນເທື່ອລະໜ້ອຍນະ ກິນຫຼາຍເທື່ອເອົາ. ຄາວຊ່ວງໜາວນີ້ແຫຼະ ກິນນ້ຳຕຸງໜຶ່ງກໍບໍ່ເບິດ. ໂອ້ໂຫ ແມ່ນເລື່ອງໜຽວ. ເບິດມື້ເບິດຄືນຍັງບໍ່ເບິດນ້ຳອັນນັ້ນຕຸງໜຶ່ງ. ດຽວສະເພາະເອົາຢາເດີ. ໂດຍ. ໄອ. ລອງ ລອງ. ຢາຂ້າເຊື້ອເນາະ. ໂດຍ. ໃຫ້ກິນສອງເມັດເຊົ້າ ສອງເມັດແລງ ຫຼັງອາຫານເດີ. ໂດຍ. ຈະໃຫ້ກິນແຕ່ຫ້າມື້ກໍພໍເນາະ. ຫຼືວ່າຄັນເຮົາໄຂ້ ເຮົາບໍ່ໄອບໍ່ຫຍັງແລ້ວ ເຮົາກໍກິນເບິດນີ້ແຫຼະກໍພໍ. ໂດຍ. ອັນນີ້ໜຶ່ງເມັດເຊົ້າ ໜຶ່ງເມັດແລງ ຫຼັງອາຫານ ຈະເປັນຢາດີໄອເນາະ ຊິບໍ່ແພ້ທ້ອງໄວມາ. ຕົວນີ້ເປັນຢາລົດໄຂ້ ຖ້າວ່າມີໄຂ້ຈັ່ງກິນໃສ່ສອງເມັດ ຄັນບໍ່ມີໄຂ້ກໍບໍ່ກິນເດີ. ໂດຍ. ບໍ່ມີໄຂ້ກໍບໍ່ກິນ. ເພິ່ນຊິຂຽນໃສ່ວ່າສອງເມັດ ເວລາໄຂ້ ຖ້າບໍ່ໄຂ້ກໍບໍ່ກິນເດີ. ໂດຍ. ກິນແຕ່ສອງອັນນີ້ປະຈຳ ສອງເມັດເຊົ້າ ສອງເມັດແລງ. ອັນນີ້ເປັນຢາດີໄອ ໜຶ່ງເມັດເຊົ້າ ໜຶ່ງເມັດແລງ. ສຳຄັນແມ່ນກິນອາຫານໃຫ້ພຽງພໍເນາະ. ໂດຍ. ສອງມາແລ້ວແມ່ນນ້ຳ ກິນໃຫ້ໄດ້ເນາະ. ອາຫານທີ່ວ່າຫວານຫຼາຍກໍຢຸດກ່ອນເນາະ. ໂດຍ. ເຜັດຫຼາຍຢຸດກ່ອນເນາະ. ໂດຍ. ໃຫ້ກິນນ້ຳໃສ່ຫຼາຍໆ ເປັນນ້ຳທຳມະດາເຮົາກໍໄດ້ ຫຼືວ່ານ້ຳຂີງອຸ່ນໆໜ້ອຍໜຶ່ງ ບໍ່ໃຫ້ມັນຮ້ອນເດີ. ໂດຍ. ຖ້າມັນຮ້ອນມັນຊິດັນຄໍເຮົາ ເຮັດຊິເຈັບຫັ້ນນະເນາະ. ໂດຍ. ກິນນ້ຳໝາກໄມ້ໄດ້ ບໍ່ມີບັນຫາເດີ. ໂດຍ. ມັກກິນຢູ່ບໍ່ໄຂ່? ບໍ່ປານໃດ. ຢາກໃຫ້ໄດ້ກິນໄຂ່ມື້ລະໜ່ວຍກໍແຮງດີເນາະ ເປັນໄຂ່ຕົ້ມເຮົານີ້ນະເນາະ ເພາະວ່າມັນຈະບຳລຸງລູກໄດ້ດີເດີ ໄຂ່ເດີ. ໂດຍ. ກິນໄຂ່ ກິນລວກຜັກລວກຫຍັງເຮົານີ້ແຫຼະເນາະ. ດົນໆ ຈັ່ງກິນເທື່ອໜຶ່ງ ໄຂ່ກະ ໄຂ່ນີ້ຈະດີເດ້ ດີກວ່າອັນອື່ນ ຄັນເຮົາກິນໄຂ່ໄດ້ເນາະ ຊ່ວງເຮົາຖືພານີ້. ໂດຍ. ເນາະ ສຳຄັນຕົວນັ້ນເດີ. ຢາກິນປົກກະຕິຄືເກົ່າ ຢາເພິ່ນເອົາໃຫ້ເດີ. ໂດຍ. ຂອງແມ່ ຂອງແມ່ເດີ. ໂດຍ. ຄຸຍເຖິງຄ່າກວດເລືອດ ຄ່າເອໂກ ຄ່າຢາ ພໍດີ 390,000. ໂດຍ. ອັນບັດຢາຕົວວ່າບຳລຸງເມັດສີເຫຼືອງຫັ້ນເດຊັ້ນທ່ານໝໍ? ອັນຕົວນີ້ດຽວ ຖ້າອັນນັ້ນໄຄແນ່ຈັ່ງມາ ອັນນັ້ນເອົາກິນໃຫ້ເຂົາກໍໄດ້ເດີ. ໂອ້ ໂດຍ ໂດຍ. ຖ້າເຮົາມີຫວັດອີ່ຫຍັງຈັ່ງມາເອົາກໍໄດ້. ໂດຍ. ຕົວບຳລຸງຕົວນັ້ນເດີ. ໂດຍ. ເພາະວ່າມັນເປັນອາຊິດໂຟລິກ ມັນຈະບຳລຸງແອນ້ອຍ ເພີ່ມພັດທະນາການແອນ້ອຍ ສອງມາ ໂດຍ ແລ້ວກໍເພີ່ມການຜະລິດເມັດເລືອດເຮົາ. ອັນທີ່ແບບຄ້າຍກັບທີ່ວ່າທ່ານໝໍໃຫ້ຕອນນັ້ນນະບໍ່? ແມ່ນ. ໂອ້ ໂດຍ. ເພາະວ່າເບິດແລ້ວເດ້. ຕົວສີແດງ ສີດຳຫັ້ນຈະບຳລຸງເລືອດເນາະ. ໂດຍ. ສີຂາວຫັ້ນແມ່ນແຄນຊຽມ ແຄນຊຽມ ໂດຍ ຈະບຳລຸງກະດູກ ບຳລຸງອັນນີ້ເຮົາແຫຼະເນາະ. ໂດຍ. ແຕ່ວ່າຕົວສີເຫຼືອງມັນຈະເປັນບຳລຸງເລືອດ ແລ້ວກໍເສີມສ້າງພັດທະນາການຂອງແອນ້ອຍ ຕົວທີ່ໝໍໃຫ້ນະເນາະ. ໂດຍ ໂດຍ. ເຮັດໃຫ້ແອນ້ອຍອັນນັ້ນ ເຂົາເອີ້ນວ່າແຂງແຮງ ອະໄວຍະວະຫຍັງມັນພັດທະນາການໄດ້ດີ. ໂດຍ. ເນາະ ຫຼືວ່າຊິເອົາເລີຍບໍ່? ເອົາເລີຍກໍທ່ານໝໍຊິເອົາໃຫ້ ບັດດີຫວັດແລ້ວຈັ່ງກິນໃສ່. ໂດຍ. ເນາະ ທ່ານໝໍຊິເອົາໃຫ້. ເອົາເລີຍກໍໄດ້ ເພາະວ່າ ໂດຍ ຫາກວັນທີ 12 ພຸ້ນໄດ້ມາຝາກທ້ອງຢູ່ໂຮງໝໍ. ໂດຍ. ດຽວໝໍຊິເອົາໃຫ້ເດີ. ເອົາເງິນ ຕຽມຕາຈ່າຍ. ວ່າຊິອົດໄວ້ສອງສາມມື້ຄືຊິເຊົາ ເພາະວ່າບໍ່ເຊົາຄືເກົ່າ. ນີ້ຊິຕື່ມ ເພາະວ່າຂ້ອຍຊວນມາແຕ່ວານນີ້ບໍ່ມາ. ມັນຊິເປັນໜັກ ຄືມັນເປັນຄໍພິດານ ຄໍອັກເສບເດ້. ແລ້ວກໍເອົາຢາຂອງບັກຫຳນຳ. ອັນນີ້ເດີ ພໍດີເປັນດີໄອ ຍັງກິນໃສ່ເດີ. ໂດຍ. ໜຶ່ງເມັດເຊົ້າກັບແລງຫຼັງອາຫານ. ຕົວນີ້ຈະເປັນຢາ ກິນໃສ່ກັນກັບເມັດສີດຳກໍໄດ້ ແຕ່ວ່າເພາະວ່າຕົວນັ້ນກໍ ກິນພ້ອມກັນ. ໂອ້ ແຕ່ເມັດສີຂາວຫັ້ນຢາກໃຫ້ກິນຕ່າງໝູ່ເດີ. ແມ່ນ ເພິ່ນໃຫ້ກິນຕອນທ່ຽງ. ແມ່ນ ຕົວນັ້ນ ເພາະວ່າເພິ່ນວ່າບໍ່ໃຫ້ກິນໃກ້ກັບຊຸມນີ້. ເພາະວ່າຄັນກິນໃສ່ກັບສີດຳແລ້ວ ມັນຊິເຮັດໃຫ້ສີດຳຫັ້ນ ສ່ຳເຮົາກິນຢາລ້າໆ ມັນບໍ່ໄດ້ມີຄວາມໝາຍເດ້. ແມ່ນ ເພິ່ນບອກໄວ້ຢູ່. ໂດຍໆ. ທ່ານໝໍເພິ່ນກໍແນະນຳໃຫ້ຢູ່. ຄືເປັນ 450,000 ເພາະວ່າຕົວສີຂາວມັນຊິຂັດຂວາງຕົວສີດຳ ບໍ່ໃຫ້ ຄັນກິນແລ້ວສີດຳບໍ່ມີຄວາມໝາຍຫຍັງເລີຍ ຄືວ່າເບິດ. ຄັນກິນສີຂາວໃສ່ກັບສີດຳ. ໂດຍໆ. ແມ່ນ ທ່ານໝໍເພິ່ນແນະນຳໄວ້ຢູ່ ໄປຊັ້ນແຫຼະ. ກັບຂອງຄົນນ້ອຍແດ່. ອໍ ຄົນນ້ອຍເນາະ. ເອົາຢາດີໄອເພິ່ນກັບວິຕາມິນ. ພໍບໍ່? ພໍຢູ່. ກິນບ່ວງໜຶ່ງເຊົ້າກັບແລງ ເຊົ້າ ທ່ຽງ ແລງເດີ ບ່ວງໜຶ່ງເຊົ້າ ທ່ຽງ ແລງເນາະ. ຫຼັງອາຫານບໍ່ເຈົ້າ? ໂດຍ ຫຼັງອາຫານ. ນີ້ດີໄອບໍ່ນີ້? ດີໄອເນາະ. ຕົວນີ້ເປັນວິຕາມິນ. ແມ່ນ້ອຍເພິ່ນຈັກປີແລ້ວ? 3 ປີ ມື້ນີ້ 3 ປີ ມື້ນີ້ລະວັນເກີດລູກຊາຍ ແມ່ມາໂຮງໝໍ. ກິນມື້ລະບ່ວງ ຄັນ 3 ປີເດີ ໜຶ່ງບ່ວງ. ເພິ່ນບໍ່ຄ່ອຍກິນເຂົ້າປານໃດ. ແມ່ນ. ບໍ່ມັກຈະກິນເຂົ້າ ມີແຕ່ແບບຫ່ວງແຕ່ຫຼິ້ນ. ແລ້ວຖ້າກິນຕົວນີ້ລາວຈະກິນເຂົ້າດີ ກິນເຂົ້າໄດ້ດີເດີ. ແຕ່ໃຫ້ກິນບ່ວງໜຶ່ງຕອນເຊົ້າແຕ່ລະມື້ ກິນຈົນເບິດພຸ້ນແຫຼະເນາະ. ກິນກ່ອນເຂົ້າບໍ່? ຕົວນີ້ກິນກ່ອນເຂົ້າ. ໂດຍ ໂດຍ. ແມ່ນ ກິນກ່ອນເຂົ້າ. ໂອເຄ ບ່ວງໜຶ່ງຕໍ່ມື້ ກ່ອນກິນເຂົ້າ. ໂດຍ. ເພາະມັນຈະເສີມສ້າງພັດທະນາການນ້ອຍໆ ໃຫ້ນ້ອຍໆຢາກກິນເຂົ້າ. ພໍດີເປັນ 90 ພັນ. ມາອີກ 60 70 80 ມາໃບນີ້ ບໍ່ເປັນຫຍັງເນາະ ຊິກິນນີ້ ຢ່າງຂີ້ລ້າຍ ກິນຕໍ່ເນື່ອງກັນເດີ. ໂດຍ ໂດຍ ກິນໃຫ້ມັນໄດ້ຈັກ ເອີ້ນວ່າເບິດຂວດໜຶ່ງກໍຊິຢູ່ປະມານ 10 ປາຍ ຫຼືວ່າ 20 ປາຍນີ້ ຢ່າງຂີ້ລ້າຍໃຫ້ໄດ້ເດືອນປາຍ 2 ເດືອນເນາະ. ໂດຍ ເບິດແລ້ວກໍມາຕໍ່ໃໝ່ເນາະ. ແມ່ນ ເບິດແລ້ວກໍມາເອົາ ເພາະວ່າມັນເປັນວິຕາມິນລວມ ເຮັດໃຫ້ແອນ້ອຍນີ້ຢາກກິນອາຫານ ຢາກກິນເຂົ້າ ແລະ ທ່ານໝໍຊິແນະນຳ ສຳລັບແອນ້ອຍນີ້ ຢາກໃຫ້ເອົາເຂົ້າເປັນຫຼັກ. ແມ່ນ ເພາະວ່າເພິ່ນອອກນົມແລ້ວດຽວນີ້. ແມ່ນ ນົມໃຫ້ເສີມ ສົມມຸດລາວກິນເຂົ້າຫຍັງແລ້ວ ແລ້ວປຶບ ຕອນແລງບໍ່ ລາວຢາກກິນນົມ ໃຫ້ລາວກິນໄດ້ເດີ. ໂດຍ ຄັນມື້ລະກ່ອງ ແຕ່ເກົ່າເນາະ ຍາມກາງຄືນຫັ້ນມີແຕ່ຊິກິນແຕ່ນົມຢ່າງດຽວ. ແມ່ນ ບັດນີ້ເພິ່ນອອກໄດ້ເປັນເດືອນແລ້ວເດ້. ແມ່ນ ເອົາເຂົ້າເປັນຫຼັກ ກິນດາມກ່ອງ. ແມ່ນ ກິນໄດ້. ວັນນີ້ເພິ່ນບໍ່ກິນເຂົ້າ ມື້ວານນີ້ກໍບໍ່ໄດ້ກິນ. ໂອເຄ. ໂດຍ ໂດຍ ຂອບໃຈຫຼາຍໆ ຂອບໃຈເດີ ຂອບໃຈ. ໄປ ງາມແດ່ ຂອບໃຈເດີລຸງໝໍ. ລຳລາລຸງໝໍ. ໂດຍ ຂອບໃຈຫຼາຍໆ ທ່ານໝໍເອີຍ. ເອົາໄປໃສ່ກະຕ່າລົດເຮົາລູກ ໄປໃສ່ກະຕ່າລົດເຮົາໂຕນັ້ນຫັ້ນ. ເອີ ໄປ ນ້ອຍເນາະ ເດີໆ ຄ່ອຍໆ ລູກ ຄ່ອຍ ໆ ມາໃສ່ກະຕ່າລົດພີ້ລູກ. ເອີ ປົງລົງລຸ່ມໆ ເອີ ໄປຂຶ້ນລົດບັດນີ້. ເອົາເນາະ ມັນກະເບິດເທົ່າໃດ? ລະໂພງລາຄາ ຂ້ອຍໄດ້ຍິນບໍ່ຄັກ? 450,000. ຮະ? ເບິດຂອງແມ່ຫັ້ນ 450,000 ກີບ. ຂອງແມ່ 450,000 ກີບ. ແມ່ນ ຂອງລູກຊາຍ 90 ພັນ. ລູກຊາຍ 90 ພັນ. ວິຕາມິນເດ້ ວິຕາມິນໃຫ້ເພິ່ນຢາກກິນເຂົ້າ. 500,000 ປາຍເນາະ. ແມ່ນ ພໍດີເບິດ 500,000 ປາຍ 500,000 500,000 500,000 ກັບ 40 40 ເນາະ. ມີແຕ່ວ່າເງິນເນາະ ທີ່ວ່າມາຫາແພດຫາໝໍມື້ນີ້ ກະເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ເດີ. ໂດຍ ເນາະ ສາວດາ ມີແຕ່ວ່າເງິນຂອງທາງແມ່ແກ້ວກັບພໍ່ສຸກສະຫວັນເນາະ ມີແຕ່ວ່າໃຫ້ເຈົ້າອວຍພອນອວຍໄຊໃຫ້ທາງພໍ່ກັບແມ່ເພິ່ນແດ່. ໂດຍ ສຳລັບລູກກໍບໍ່ມີຫຍັງຊິຕອບບຸນແທນຄຸນພໍ່ກັບແມ່ເນາະ ນອກເສຍຈາກຄຳອວຍພອນໄຊໃຫ້ພໍ່ກັບແມ່ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະແມ່ເນາະ ໃຫ້ປະສົບຜົນສຳເລັດໃນໜ້າທີ່ການງານ ເຮັດຫຍັງກໍໃຫ້ລາບໃຫ້ລື່ນ ໃຫ້ຈະເລີນຮຸ່ງເຮືອງເມືອໜ້າເນາະ. ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຫຼັບໃຫ້ໄດ້ເງິນໝື່ນ ຕື່ນກໍໃຫ້ໄດ້ເງິນແສນເດີແມ່ເດີ ພໍ່ເດີ ສາທຸ ສາທຸເນາະ. ໄປຊະ ເຮົາກະຊິກັບແລ້ວບັດນີ້ເນາະ. ໂດຍ ອັນນີ້ກະວັນເກີດລູກຊາຍ ກະພາແມ່ມາຫາໝໍ ພີ່ນ້ອງເອີຍ. ເດີ ບາຍບາຍລູກ ບາຍບາຍ ບາຍບາຍ ປ້າລຸງນະລູກ ບາຍບາຍ. ເອົາ ໄປເນາະ ໄປຊະພີ່ນ້ອງເນາະ. ສຳລັບວັນນີ້ກະຊິໄດ້ຂໍຈົບຄລິບຊະກ່ອນເນາະ. ສຳລັບຄລິບນີ້ກະລຳລາໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນເດີເນາະ. ກະພາພັນລະຍາມາກວດພີ່ນ້ອງເອີຍເນາະ. ຖືວ່າມື້ນີ້ກະພໍດີວ່າໄດ້ເງິນທາງພໍ່ກັບແມ່ເນາະ ໄດ້ຝາກເງິນມາໃຫ້ ວ່າຊິໄປກວດວັນທີ 12 ຫັ້ນແຫຼະພີ່ນ້ອງເນາະ. ແຕ່ວ່າເພິ່ນເປັນກ້ອນເນາະ ແຕ່ວ່າວັນທີ 12 ເຮົາກໍຊິໄດ້ມາອີກພີ່ນ້ອງເອີຍເນາະ. ຜູ້ໃດໄປຫາຢູ່ໂຮງໝໍຜູ້ໃດເນາະ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກໍທາງວາສະດີເອງເນາະ ທາງພໍ່ກັບແມ່ເນາະ ພໍ່ກັບແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເນາະ ເປັນໂຮມໃສ່ລູກໃຫ້ຫຼານຄືເກົ່າເດີແມ່ເດີເນາະ. ຂໍສຸຂະພາບ ຫຼືວ່າເສດຖະກິດການງານໃດໆ ຂໍຈະເລີນຮຸ່ງເຮືອງເນາະ ຕະຫຼອດປີ ແລະ ຕະຫຼອດໄປເນາະ. ອຳລາພາຈາກໄປກ່ອນແລ້ວ ຢູ່ດີມີແຮງທຸກທ່ານທຸກຄົນ ພີ່ນ້ອງເອີຍເນາະ. ສຳບາຍດີພີ່ນ້ອງເນາະ ສຳບາຍດີເນາະ.